ຖ້າໄມ້ນີ້ແລ້ວມາແດງຍາວ ຖ້າໄມ້ນີ້ແລ້ວມາແດງຍາວ ມັນມີໂອກາດພັກໂຕຂຽວໄດ້ເດີ້. ເອົາສັງເກດເບິ່ງຕອນທ້າຍ. ໂອເຄ ຊື້ບາດໜຶ່ງມາ ຊື້ບາດໜຶ່ງ ອໍເດີນີ້ ມັນລົງມາໃກ້ຖານແນວຮັບເກົ່າທຸກຄົນເນາະ ມີໂອກາດສະຫຼັບຂຶ້ນໄປຂຽວໄດ້. ຂຽວຕິລູກ ຂຽວຕິ ເອົາຈັກ 10 ໄມ້ຕິດເບິ່ງດູ. ເອົາ ທຸກຄົນ ໄມ້ທີເຈັດເຮົາຕ້ອງມາແລ້ວລະ ຈັງຫວະນີ້ ເຈັດໄມ້ຕິດ ຕ້ອງມາແລ້ວລະລູກ ຕ້ອງມາແລ້ວລະ. ໂອເຄ ສວຍງາມຫຼາຍ ອໍເດີນີ້. ສຸດຍອດ ໄປກັນຕໍ່ທຸກຄົນ. ໂອ້ໂຫ ເຈັດໄມ້ຕິດແລ້ວ ມາ ໂອ້ໂຫ ມາ ມັນຕ້ອງ 10 ໄມ້ຕິດຕ້ອງມາແລ້ວລະ. ນັບຖອຍຫຼັງເລີຍ ຫ້າ ສີ່ ສາມ ສອງ ໜຶ່ງ. ຖ້າວ່າໄດ້ຕິດຕາມທຸກຄົນເນາະ ດຽວຂ້ອຍຈະມີກິດຈະກຳເນາະ ຄິດວ່າຈະເຮັດກິດຈະກຳໃຫ້ທຸກຄົນໄດ້ເຂົ້າໄປຮ່ວມຫຼິ້ນເນາະ ເພາະວ່າຢູທູບຂ້ອຍກະສາມາດສ້າງລາຍໄດ້ໄດ້ຫຼາຍເຕີບແລ້ວເນາະ. ມັນກະຜ່ານກົດເນາະ ຜ່ານກົດໄປເປັນທີ່ຮຽບຮ້ອຍເນາະ ຊົ່ວໂມງການເບິ່ງ ມີຜູ້ຕິດຕາມຄົບເນາະ ກະ ກະໄດ້ທຸກຄົນເນາະ. ຢູທູບກະຖາມວ່າສ້າງລາຍຮັບໄດ້ຫຼາຍບໍ່ ກະໄດ້ຫຼາຍໄດ໋ເນາະ. ຖ້າຄລິບຂຶ້ນຟີດດີເນາະ ກະໄດ້ຫຼາຍຢູ່ເນາະ. ມາ ໂອເຄ ມາ ສຳລັບກິດຈະກຳອີ່ຫຍັງກະທຸກຄົນລໍຖ້າຕິດຕາມເດີເນາະ ດຽວຈະແຈ້ງລົງໄປເນາະວ່າຈະມີກິດຈະກຳຫຍັງ. ກະຫຼັກໆໃຫ້ທຸກຄົນເຂົ້າໄປເບິ່ງຄືນເນາະ ຄລິບຍ້ອນຫຼັງກະມີຫຼາຍເດ້. ຂ້ອຍສອນລະອຽດກ່ຽວກັບການນຳໃຊ້ເນັດວໍລຸ່ມແດ່ເນາະ ເນັດວໍລຸ່ມກະມີຫຼາຍຄລິບເລີຍເນາະ. ແລ້ວກະການນຳໃຊ້ Moving Average Double ເນາະ ເທຣດຕາມເທຣນ ເທຣດຕາມສີເນາະ ເທຣດສວນສີແທ່ງທຽນ ມັນກະມີຫຼາຍສຳລັບເທັກນິກທຸກຄົນເນາະ. ແຕ່ຫຼັກໆແລ້ວບໍ່ມີເທັກນິກໃດທີ່ນຳໃຊ້ໄດ້ 100% ເນາະ. ມັນຈະມີຊ່ວງທີ່ມັນໄດ້ຜົນເນາະ ແລ້ວກະຊ່ວງທີ່ມັນບໍ່ໄດ້ຜົນເນາະ. ຫຼັກໆແຫຼະ ເຮົານຳໃຊ້ໃຫ້ມັນຖືກຊ່ວງຂອງກາບກະພໍເນາະ. ມາ ໃຫ້ທຸກຄົນເຂົ້າມາເບິ່ງຂ້ອຍເທຣດເປັນກໍລະນີສຶກສາກະໄດ້ຮອບນີ້ເນາະ. ຕົ້ນທຶນ 400 ຫຼຽນເນາະ. ສະບາຍດີທຸກຄົນເດີ. ເອົາກຳໄລ 10 ຫາ 20% ຄືເກົ່າເນາະ. ທຸກຮອບຂ້ອຍຈະເກັບເອົາ 10 ຫາ 20% ຂອງຕົ້ນທຶນເນາະ. ຄືເອົາຕົ້ນທຶນມາສອງສາມພັນເນາະ 3,000 ຫຼຽນ ຂ້ອຍກະເກັບເອົາ 300 ເນາະ. ຄັນວ່າສູງສຸດແດ່ກະ 400 500 ເນາະ. ມັນຂຶ້ນຢູ່ກັບຕົ້ນທຶນຂອງເຮົາໄດ໋ເນາະ. ຕົ້ນທຶນ 100 ຂ້ອຍກະເກັບເອົາ 10 ຫຼຽນ 20 ຫຼຽນກະພໍເນາະ. ການຫຼຸດຜ່ອນຄວາມສ່ຽງທຸກຄົນເນາະ. ມາ ໂອເຄ ອໍເດີຕໍ່ໄປຈະເປັນອໍເດີແລກເນາະ ສຳລັບການເດີນເງິນເນາະທຸກຄົນເນາະ. ຂ້ອຍຈະໄປອໍເດີລະ 15 ຫຼຽນເດີເນາະ. 15 ຄູນເປັນ 30 ຄູນເປັນ 60 ຄູນເປັນ 120 ເນາະ ປະມານຫ້າໄມ້ເດີທຸກຄົນເດີເນາະ. ປະມານຫ້າໄມ້ ຫ້າອໍເດີເນາະ. ຖ້າເຮົາບໍ່ພາດເກີນຫ້າໄມ້ຕິດ ເຮົາມີກຳໄລແນ່ນອນເນາະ. ມາ ສຳລັບໃຜທີ່ມີງົບມີເງື່ອນໄຂຢາກເທຣດຕາມ ຕາມໄດ້ຊວນໄດ້ເນາະ. ວິເຄາະໄປນຳກັນເດີທຸກຄົນເດີ ຕາມໄດ້ຊວນໄດ້ເລີຍເນາະ. ກາບຊ່ວງນີ້ມັນເປັນເທຣນເນາະ ເປັນເທຣນ ຄ່ອນຂ້າງທີ່ຈະໂອເຄຢູ່ເນາະ. ມາເບິ່ງນຳກັນວ່າມັນຈະເປັນຈັ່ງໃດ ສະວິງຕອນທ້າຍບໍ່ ຫຼືວ່າຈັ່ງໃດເນາະ. ຕອນນີ້ຂຶ້ນມາຂຽວຫຼາຍໄມ້ແລ້ວເນາະ. ໂອ້ ຂຶ້ນສູງຈັ່ງຊີ້ ໂອເຄ ທຸກຄົນເນາະ. ສຳລັບອໍເດີນີ້ ຖ້າວ່າມັນຈົ່ງໄຊໄວ້ຍາວໆຈັ່ງຊີ້ ຂ້ອຍຈະຕາມຊື້ກ່ອນເດີ ຕາມຊື້ອີກກ່ອນບາດໜຶ່ງເນາະ. ຕາມໄດ້ຊວນໄດ້ເດີທຸກຄົນເດີ ວິເຄາະໄປນຳກັນ ໃຫ້ໝັ້ນໃຈໃນຕົນເອງເດີທຸກຄົນເດີເນາະ. ທຸກຄົນອອກອໍເດີຕ້ອງໝັ້ນໃຈໃນຕົນເອງເນາະ. ເງິນຂອງເຮົາ ເຮົາຕັດສິນໃຈດ້ວຍຕົນເອງເນາະ. ມາ ລະເສຍເຮົາຈັ່ງບໍ່ໂທດໃຜເນາະ. ມາ ມາເບິ່ງນຳກັນທຸກຄົນເນາະ ອໍເດີນີ້. ສາເຫດທີ່ຕາມຊື້ເນາະ ເຫັນວ່າມັນຈົ່ງໄຊໄວ້ຍາວເນາະ ຄິດວ່າມັນຊິຂຶ້ນໄປເກັບເອົາໄຊອີກແທ່ງໜຶ່ງເນາະ ກ່ອນທີ່ຈະພັກໂຕ. ໂອ້ໂຫຍ ຄືລົງມາພັກໂຕຍາວແທ້ລູກ. ໂອ້ ທຸກຄົນເນາະ ຄິດວ່າຊິຂຶ້ນໄປໄດ້ເນາະ ຄືແທ່ງນີ້ ແທ່ງນີ້ຂຶ້ນມາອີກເນາະ. ໂອເຄ ສະແດງວ່າລົງມາພັກໂຕແລ້ວເນາະ. ຖ້າເປັນໄປໄດ້ນີ້ ມັນຂຶ້ນມາຂຽວຫຼາຍໆໄມ້ຈັ່ງຊີ້ນີ້ ເຮົາມາຕາມຊ່ວງທ້າຍນີ້ກະອັນຕະລາຍເດີທຸກຄົນເດີເນາະ. ເຮົາມາຕາມຊ່ວງທ້າຍກະອັນຕະລາຍ. ໂອເຄ ຈັ່ງໃດມັນກະຍັງບໍ່ທັນໄດ້ກັບໂຕລົງໄປເທື່ອເນາະ ອາດຈະເປັນໄຊເວໄດ້. ໂອເຄ ກູດເງິນເນາະ. ມາ ຖ້າວ່າແທ່ງທຽນນີ້ເປັນແດງເດີທຸກຄົນເດີ. ໂອເຄ ຕາມຊື້ເລີຍ ຕາມຊື້ເລີຍ. ຖ້າວ່າມັນເປັນແດງນີ້ ເຮົາຕາມຊື້ເລີຍ ອໍເດີນີ້. ມາລຸ້ນເບິ່ງນຳກັນເນາະ ເພາະວ່າທີ່ຜ່ານມາທຸກຄົນເນາະ ເຫັນບໍ່ ຄືໂຕນີ້ເນາະ ມັນລົງມາສອງແທ່ງທຽນແດງ ເຫັນບໍ່ ສອງແດງມັນຈະຂຶ້ນຂຽວເນາະ. ເຮົາເບິ່ງຈາກໃກ້ໆໂຕນີ້ເດີເນາະ ເບິ່ງຈາກໃກ້ໆໂຕນີ້ ແລ້ວກະໂຕນີ້ເນາະ ລົງມາສອງແທ່ງທຽນແດງ ແລ້ວກະຂຶ້ນຂຽວເນາະ. ເອົ້າ ບໍ່ວ່າຊິກັບໂຕແລ້ວນີ້ ບໍ່ໄດ້ຕິທຸກຄົນເນາະ. ຂຶ້ນໄດ້ບໍ່ ອໍເດີນີ້ ສະວິງແຮງແດ່ໜ້ອຍໜຶ່ງ. ໂອ້ ເສັ້ນໂຕນີ້ເລີ່ມໂກ່ງລະ ຈັ່ງໃດລູກ ຈັ່ງໃດ ຢ່ານິ່ງລູກ. ໂອ້ ສອງອໍເດີແລກບໍ່ໝານທຸກຄົນເນາະ. ອາຈານ ຂ້ອຍກັບໄຂ່ວິນແລ້ວອາຈານ. ໂອເຄ ຍິນດີນຳເນາະ. ມາ ໄປກັນຕໍ່ທຸກຄົນເນາະ. ມາ ໂອ້ ສັງເກດເບິ່ງດີໆກ່ອນເນາະ. ໂອ້ ສະແດງວ່າມັນເລີ່ມກັບໂຕແລ້ວເດີທຸກຄົນເດີເນາະ. ເຫັນບໍ່ ສັງເກດເບິ່ງເສັ້ນສີສົ້ມໂຕນີ້ເນາະ ມັນເລີ່ມກົງລະ ຊ່ວງນີ້ອັນຕະລາຍຢູ່. ໂອເຄ ບໍ່ເປັນຫຍັງເນາະ ເດີນເງິນຕາມແຜນເນາະ. ດຽວລໍຖ້າອີກແປັບໜຶ່ງ. ໂອເຄ ອໍເດີນີ້ບໍ່ຊັດເຈນ. ໂອເຄ ຜ່ານກ່ອນເດີທຸກຄົນເດີ. ດຽວລໍຖ້າອີກຈັກໜ້ອຍເນາະ ໃຫ້ມັນຄອນເຟີມກ່ອນເນາະ. ແທ່ງນີ້ມັນຍັງບໍ່ຄອນເຟີມເທື່ອເນາະ. ຖ້າວ່າແທ່ງທຽນນີ້ມັນລົງມາແດງຍາວເມື່ອກີ້ນີ້ນີ້ ຂ້ອຍຈະຕາມຊື້ເລີຍເນາະ. ຖ້າມັນຂຶ້ນໄປເຄຍແບບຢູ່ປະມານນີ້ເນາະ ຂ້ອຍຈະຕາມຂາຍລົງມາເນາະ. ໂອ້ ໂອເຄ ໃຈເຢັນໆເນາະ. ມາ ພາດໄປສອງໄມ້ ບໍ່ເປັນຫຍັງ. ດຽວເຮົາສັງເກດເບິ່ງດີໆເນາະ. ຖ້າວ່າມັນເປັນຂຽວຊັດເຈນ ແລ້ວມັນຈະພັກໂຕ ແລ້ວມັນຈະລົງມາຕໍ່ເນາະ. ໂອ້ ສະແດງວ່າເລີ່ມກັບໂຕແທ້ໆທຸກຄົນເນາະ. ເຫັນບໍ່ ສັງເກດເບິ່ງອິນດິເຄເຕີໂຕນີ້ເດີທຸກຄົນເດີ. ຖ້າເສັ້ນມັນເລີ່ມກົງລົງມາແລ້ວ ມັນຈະກັບໂຕເປັນຂາລົງເນາະ ຄືທີ່ຂ້ອຍເວົ້າເລີຍ. ໂອເຄ ຂຽວມາ ໜຶ່ງ ສອງ ແດງ. ໂອເຄ ມາທຸກຄົນເນາະ ອໍເດີນີ້ອາດຈະຄອນເຟີມວ່າມັນເລີ່ມເປັນຂາລົງແລ້ວເນາະ ແຕ່ເຮົາຈະມາເບິ່ງແທ່ງທຽນເດີ ມາເບິ່ງແທ່ງທຽນ. ຖ້າວ່າມັນລົງມາແດງເນາະ ລົງມາແດງຮອດນີ້ນີ້ ເຮົາຈະຊື້ບາດໜຶ່ງເນາະ. ຈັ່ງໃດລູກ? ໂອເຄ ຂາຍເດີ ຖ້າວ່າມັນເປັນຂຽວຂາຍເດີທຸກຄົນ. ຂາຍ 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 ແທ່ງນີ້ ຈະຕາມຂາຍເລີຍເດີທຸກຄົນເດີເນາະ ຈະຕາມຂາຍເລີຍ. ມາ ມັນຈະລົງແດງຕໍ່ໄດ້ ຖ້າວ່າມັນເປັນຂຽວຍາວນີ້ ມີໂອກາດພັກໂຕແລ້ວຊິລົງມາຕໍ່ເນາະ. ມາ ຖ້າວ່າບໍ່ມີຫຍັງຜິດພາດທຸກຄົນ ມັນຕ້ອງປິດແດງໃຫ້ເຮົາໄດ້ເນາະ. ຈຸດນີ້ເລີຍເນາະ ຈຸດທີ່ເສັ້ນສີສົ້ມຕັດລົງມາເນາະ ຕັດລົງມານີ້ເຮົາຕາມຂາຍເລີຍນະ ເພາະວ່າມັນຕັດຂຶ້ນ ເຮົາຕາມຊື້ເນາະ. ເອົ້າ ບໍ່ວ່າຊິຂຶ້ນຂຽວເສີຍແທ່ງນີ້ ປຶບ ຈັ່ງໃດ? ໂອ້ ທຸກຄົນເນາະ ມັນບໍ່ໃຊ່ແລ້ວຕິນີ້. ໂອ້ ພາດໄປສາມໄມ້. ທຸກຄົນເນາະ ກຳໄລຍັງເຫຼືອ 8 ຫຼຽນ. ໂອ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ເອີຍ ມາ ທຸກຄົນເນາະ ຄູນເງິນເດີ. ເບິ່ງຄ່ອຍເທດເອົາກ່ອນເນາະ. ໂອ້ໂຫ ຈຸດນີ້ຍັງເຂົ້າບໍ່ໄດ້ເທື່ອເນາະ. ໂອ້ ກາບດອດຄອຍນີ້ເນາະ. ມາ ຕາມຂາຍອີກເດີ ຕາມຂາຍອີກ ຕາມຂາຍອີກ ຕາມຂາຍອີກ. ມັນຄືບໍ່ຄືກາບຊຸຍວະ? ເຫັນບໍ່ທຸກຄົນເນາະ? ຖ້າກາບຊຸຍນີ້ ເສັ້ນມັນຕັດລົງມາ ມັນຈະລົງມາງາມເລີຍທຸກຄົນ ເຫັນບໍ່? ມັນບໍ່ຄືຊຸຍເວີຍ ກາບດອດຄອຍເນາະ. ໂອ້ ມາ ໂອ້ໂຫ ຄູນເງິນໄມ້ທີສີ່ແລ້ວເດີທຸກຄົນເດີ. ຖ້າວ່າໄມ້ນີ້ບໍ່ວິນນີ້ ໂຢ ເຮົາປິດມີດຕິ້ງໜີເທົ່ານັ້ນແຫຼະເນາະ. ລົງມາຍາວຂະໜາດນີ້ລະ. ຈັ່ງໃດລູກ? ແດງງາມໆເດີ ແດງງາມໆເດີ. ໂອເຄ ອ້າວ ເງິນບໍ່ເດ້ງ ເງິນບໍ່ເດ້ງຊ້ຳທຸກຄົນເນາະ. ໂອ້ຍ ວິນໄມ້ໜຶ່ງກໍບໍ່ເດ້ງໃຫ້ດີໃຈຊ້ຳເນາະ. ວິນເດີທຸກຄົນເດີ ວິນເດີ. ເຫັນບໍ່? ກຳໄລມາ 9 ຫຼຽນເນາະ ກຳໄລມາ 9 ຫຼຽນ. ໂອ້ຍ ໂອເຄ ບໍ່ເປັນຫຍັງເນາະ. ເຫັນບໍ່? ຈຸດນີ້ເລີຍເນາະ ຄືມື້ກີ້ນີ້ເນາະ ມັນຂຶ້ນໄປຂຽວ ແຕ່ວ່າເຮົາກໍຕ້ອງຕາມເດີທຸກຄົນເດີເນາະ ຕ້ອງຕາມຂາຍລົງມາເນາະ. ອູ້ ລົງມາຍາວແທ້. ໂອເຄ ຂາຍອີກບາດໜຶ່ງ ລອງເບິ່ງດູ ຄືລົງມາແດງຍາວແທ້. ມາ ຂາຍອີກບາດໜຶ່ງເດີທຸກຄົນເດີ ຂາຍອີກ. ຍັງລົງມາບໍ່ຈຳເນາະ. ມາ ອໍເດີນີ້ແຮງຂາຍທີ່ລົງມາຫຼາຍ ຈັ່ງຊີ້ເຮົາຕ້ອງຕາມແລ້ວລະ. ໂອເຄທຸກຄົນເນາະ ມາ ລົງມາແດງອີກໄມ້ໜຶ່ງ ລົງມາແດງອີກໄມ້ໜຶ່ງ. ໂອ້ ງາມໆເລີຍເນາະ ຈຸດທຳມາຫາກິນກໍວ່າໄດ້ທຸກຄົນເນາະ. ຖ້າເປັນໄປໄດ້ເນາະ ເຮົາຈະລໍຈຸດນີ້ເນາະ. ເຮີ້ຍ ຢ່າເດ້ ບໍ່ວ່າ ນິ່ງໄວ້ກ່ອນລູກ ນິ່ງໄວ້ກ່ອນ ນິ່ງໄວ້ກ່ອນ ນິ່ງໄວ້ກ່ອນ. ໂອ້ໂຫ ເກືອບເນາະ ເກືອບຊິຂຶ້ນໄປ. ໂອ້ຍ ໜ້ອຍດຽວເນາະ ເມື່ອກີ້ນີ້ເນາະ ໜ້ອຍດຽວເນາະ ໜ້ອຍດຽວ. ຖ້າມັນລົງມາຈຳເດີທຸກຄົນເດີເນາະ ຖ້າມັນລົງມາຈຳຈຸດນີ້ເນາະ ທຸກຄົນສັງເກດເບິ່ງທີ່ຜ່ານມາເນາະ ປະມານນີ້ເນາະ ມັນຈະພັກໂຕຂຽວເດີທຸກຄົນເດີ. ໂອເຄ ເຮົາຊູມເບິ່ງເນາະ ໄກໆແລ້ວມັນຄ່ອນຂ້າງທີ່ຈະລົງມາແລ້ວເນາະ. ມາ ອໍເດີນີ້ສວນເທຣນບາດໜຶ່ງເດີ ຂ້ອຍຈະຕາມຊື້ເດີທຸກຄົນເດີ. ມາ ສວນເທຣນບາດໜຶ່ງ ສວນເທຣນບາດໜຶ່ງ ເພື່ອມັນພັກໂຕໄດ້ ເພື່ອມັນພັກໂຕໄດ້ເນາະ. ມາເບິ່ງນຳກັນເນາະ ຕີຄ່າວໆປະມານນີ້ເນາະ ສຳລັບຖານແນວຮັບມັນເນາະ. ຖານແນວຮັບນີ້ຕີຄ່າວໆປະມານນີ້ແຫຼະ. ມັນໃສ່ທຽນໂຕນີ້ ໂຕນີ້ເນາະ. ໂອເຄ ມາ ແປັບໜຶ່ງທຸກຄົນ. ເອົ້າ ບໍ່ວ່າຊິລົງມາເສີຍ ພັກໂຕໄດ້ນະ ແທ່ງນີ້ ພັກໂຕໄດ້ ພັກໂຕໄດ້. ໂອເຄ ສວຍ ນິ່ງໄວ້ກ່ອນລູກ ນິ່ງໄວ້ກ່ອນ. ເຢ ເນາະ. ເອົາ ປະມານນີ້ເດີທຸກຄົນເດີເນາະ. ມັນບໍ່ເປະເນາະ ເພາະວ່າທາມເຟຣມ 30 ວິນີ້ມັນບໍ່ເປະເດີເນາະ. ມັນຈະຄ່າວໆປະມານນີ້ເນາະ ມັນຈະຄ່າວໆປະມານນີ້. ມາ ໄປກັນຕໍ່ ກຳໄລມາ 37 ແລ້ວເນາະ. ພາດສາມໄມ້ແລກເນາະ ມາວິນລະ ວິນສາມໄມ້ຫຼັງ. ທະລຸບໍ່? ທະລຸບໍ່? ໂອ້ ທະລຸ. ໂອເຄ ຊື້ອີກບາດໜຶ່ງເດີທຸກຄົນເດີ. ອໍເດີນີ້ຊື້ອີກກ່ອນບາດໜຶ່ງ. ເພາະວ່າຫຍັງ? ມາລຸ້ນເບິ່ງນຳກັນເດີ. ອໍເດີນີ້ນີ້ ຂ້ອຍເຫັນວ່າແທ່ງທຽນມັນຫ່າງອອກຈາກເສັ້ນໂຕນີ້ຫຼາຍເນາະ ມັນລົງມາໄກຫຼາຍຫັ້ນນະເນາະ. ມີໂອກາດສະຫຼັບຂຽວໄດ້ເນາະ ມີໂອກາດສະຫຼັບຂຽວໄດ້. ແຕ່ທີ່ຈິງມັນກະທະລຸລົງມາແນວນີ້ກະອັນຕະລາຍຢູ່ເດ້. ມາ ອໍເດີນີ້ກະບໍ່ ໂອເຄ ມາເບິ່ງນຳກັນວ່າຈະເປັນໄປໄດ້ບໍ່. ເຮີ້ຍ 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 ນິ່ງໄວ້ກ່ອນລູກ ສີ່ໄມ້ຕ້ອງມາແລ້ວລະ ນິ່ງ. ໂອເຄ ສວຍ. ໂອ້ໂຫ ທຸກຄົນເນາະ ພາດສາມໄມ້ແລກ ວິນສີ່ໄມ້ຫຼັງ. ມາ ອີກໄມ້ໜຶ່ງ ເຮົາໄດ້ຫ້າໄມ້ຕິດແນ່ນອນເລີຍເນາະ. 41 42 ມາ ອາດຈະໄດ້ເປີດກ່ອງຂອງຂວັນກໍເປັນໄປໄດ້. ມາ ມາລຸ້ນມານຳກັນເດີທຸກຄົນເດີ. ໂອເຄ ມາ ອໍເດີນີ້ທຸກຄົນເນາະ ອໍເດີນີ້ ຖ້າວ່າແທ່ງທຽນຂຽວຈັ່ງຊີ້ ຂາຍເດີທຸກຄົນເດີ. ເອົ້າ ຂາຍເດີ ໄມ້ນີ້ຂາຍ ຂາຍ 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 ຂາຍ. ມາ ດຽວເຮົາມາເບິ່ງນຳກັນ. ຕອນນີ້ຈັດຂາຍລົງມາແລ້ວ ຖ້າໄມ້ນີ້ວິນນີ້ ເຮົາໄດ້ຫ້າໄມ້ຕິດເລີຍເນາະ. ມາ ສາເຫດທີ່ວ່າຂາຍເດີທຸກຄົນເດີເນາະ ມັນເປັນແນວໂນ້ມຂາລົງ ແລ້ວມັນຂຶ້ນມາພັກໂຕຂຽວສອງຈັ່ງຊີ້ນີ້ ມີການລົງແດງຕໍ່ລູກ ສວຍ. ຈັ່ງໃດທຸກຄົນ ຈັ່ງໃດ ອໍເດີນີ້ ໂອ້ໂຫ ທະລຸຈໍເລີຍ. ໂອ້ໂຫ ສຸດຈັດໄມ້ນີ້ ໂອ້ໂຫ ງາມໆເລີຍ. ຫ້າໄມ້ຕິດ ໂອ້ ເກີນເລເວວ ເຫັນບໍ່ເນາະ. ຫຼັງຈາກທີ່ຂ້ອຍຈັບຈຸດຕະຫຼາດໄດ້ເນາະ ພາດສາມໄມ້ແລກ ກັບມາວິນຫ້າໄມ້ຕິດເລີຍ. ມາ ຈະໄປກັນຕໍ່ ຊິວິນອີກຈັກໄມ້ເນາະ. ແຕ່ວ່າຕອນນີ້ຄອນເຟີມແລ້ວວ່າເຮົາຈະໄດ້ເປີດກ່ອງຂອງຂວັນເນາະ. ກຳໄລຕອນນີ້ກໍ 66 ຫຼຽນແລ້ວເນາະ. ໂອເຄ ໄມ້ນີ້ທຸກຄົນ ຂາຍອີກບາດໜຶ່ງ. ຢ່າຟ້າວລົງມາລູກ ຢ່າຟ້າວລົງມາ. ມາ ມາລຸ້ນໄປນຳກັນເນາະ. ຖ້າວ່າມັນເປັນຂຽວຍາວນີ້ ມີໂອກາດລົງມາແດງຕໍ່ໄດ້ເດີເນາະ. ມາລຸ້ນໄປນຳກັນ ເພາະວ່າແນວໂນ້ມຍັງເປັນຂາລົງເດ້ເນາະ. ແຮງຂາຍໂຕນີ້ມັນກະເທລົງມາຫຼາຍຫັ້ນນະເນາະ. ອໍເດີນີ້ມາເບິ່ງນຳກັນວ່າມັນຊິລົງມາຕໍ່ບໍ່. ເສຍທີ່ ແຕ່ມັນຈົ່ງໃຊ້ໄວເນາະ. ມາ ລົງມາແດງລູກ ລົງມາແດງ. ຫົກໄມ້ຕິດຕໍ່ມາແລ້ວລະ. ຈັງຫວະນີ້ ລົງມາລູກ ນິ່ງໄວ້ກ່ອນລູກ. ເຮີ້ຍ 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 ໂອເຄ ສວຍງາມຫຼາຍ. ໂອ້ໂຫ ທຸກຄົນເນາະ ຫົກໄມ້ຕິດແລ້ວ. ຈັງຫວະນີ້ເຮົາຕ້ອງໄດ້ເປີດແນ່ນອນ ແຕ່ວ່າຕອນນີ້ມັນຍັງບໍ່ທັນມາ. ໄປກັນຕໍ່ທຸກຄົນເນາະ ໄປກັນຕໍ່. ມາ ຈັງຫວະນີ້ເຮົາຈະເດີນເງິນປົກກະຕິ. ໂອເຄ ຖ້າໄມ້ນີ້ລົງມາແດງຍາວ ຖ້າໄມ້ນີ້ລົງມາແດງຍາວ ມັນມີໂອກາດພັກໂຕຂຽວໄດ້ເດີ. ເຮົາສັງເກດເບິ່ງຕອນທ້າຍ. ໂອເຄ ຊື້ບາດໜຶ່ງມາ ຊື້ບາດໜຶ່ງ. ອໍເດີນີ້ ມັນລົງມາໃກ້ຖານແນວຮັບເກົ່າທຸກຄົນເນາະ ມີໂອກາດສະຫຼັບຂຶ້ນໄປຂຽວໄດ້ ແຕ່ກະຍັງສ່ຽງຢູ່ເນາະ ເພາະວ່າເສັ້ນໂຕນີ້ຍັງແຂງແຮງເນາະ ເສັ້ນໂຕນີ້ຍັງຊີ້ລົງມາແຂງແຮງຫຼາຍ. ແຕ່ວ່າສັງເກດເບິ່ງແທ່ງທຽນຂຽວໂຕນີ້ລະເນາະ ທີ່ມັນເຄີຍພັກໂຕຂຶ້ນໄປຂຽວເນາະ. ຂຽວຕິລູກ ຂຽວຕິ ເອົາຈັກ 10 ໄມ້ຕິດເບິ່ງດູ. ອ້າວ ທຸກຄົນ ໄມ້ທີເຈັດເຮົາຕ້ອງມາແລ້ວລະ ຈັງຫວະນີ້ ເຈັດໄມ້ຕິດ ຕ້ອງມາແລ້ວລະລູກ ຕ້ອງມາແລ້ວລະ. ໂອເຄ ສວຍງາມຫຼາຍ ອໍເດີນີ້ ສຸດຍອດ. ໄປກັນຕໍ່ທຸກຄົນ. ໂອ້ໂຫ ເຈັດໄມ້ຕິດແລ້ວ ມາ ໂອ້ໂຫ ມາ ມັນຕ້ອງ 10 ໄມ້ຕິດຕ້ອງມາແລ້ວລະ. ເອົາ ໂອເຄ ມາ ປັບ ໄປຕໍ່ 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 ຈົນກວ່າເຮົາຈະພາດເນາະ. ມາສັງເກດເບິ່ງໄມ້ນີ້ເດີທຸກຄົນເດີ. ຖ້າສົມມຸດວ່າ ຖ້າມັນເປັນແດງນ້ອຍເຮົາຈະຊື້ເດີ ຖ້າມັນເປັນແດງນ້ອຍເຮົາຈະ ໂອເຄ ຊື້ມາ ຊື້ ອໍເດີນີ້ຊື້ຂຶ້ນໄປ. ໂອ້ ເປັນຂຽວຊ້ຳທຸກຄົນເນາະ. ມາເບິ່ງນຳກັນເດີ. ອໍເດີນີ້ນີ້ຍັງຄອນເຟີມບໍ່ໄດ້ເນາະ ເພາະວ່າມັນບໍ່ເປັນໄປຕາມທີ່ເຮົາຕ້ອງການ. ໂອ້ ໂອ້ ຂຶ້ນສອງຂຽວອະ ຄືແທ່ງນີ້ເປະເລີຍເນາະ ສອງຂຽວມັນຈະລົງມາ. ໂອ້ ທຸກຄົນເນາະ ໂອ້ ເສຍດາຍລູກ. ຂຶ້ນໄດ້ ຂຶ້ນໄດ້ ຂຶ້ນໄດ້. ໂອ້ຍ ຈັ່ງໃດ ແຮງຊື້ ປຶບ ປຶບ. ໂອ້ ເສຍດາຍທຸກຄົນເນາະ. ໂອ້ ຄັນວ່າມັນເປັນແດງນີ້ ໂອ້ໂຫ ເສຍດາຍເນາະ ຕັດສິນໃຈຜິດພາດເນາະ ເພາະວ່າມັນສະວິງແດ່ຕອນທ້າຍໂຕນີ້ເນາະ. ເມື່ອກີ້ນີ້ນີ້ແວບວັບແວບວັບເລີຍເນາະ. ຄັນວ່າມັນຂຶ້ນຂຽວມາແບບກ່ອນໜ້ານີ້ແບບຊັດເຈນນີ້ ຂ້ອຍຈະຂາຍອີກເດີທຸກຄົນເດີເນາະ. ເພາະແນວໂນ້ມຂາລົງນີ້ເນາະ ແນວໂນ້ມຂາລົງນີ້ມັນລົງມາພັກໂຕເນາະ ເຫັນບໍ່? ມັນພັກໂຕສອງຂຽວແລ້ວມັນຈະລົງແດງຕໍ່ເນາະ. ໂອ້ ໄດ້ແຕ່ເຈັດໄມ້ຕິດເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແມ່ນບໍ່ວະ? ໜຶ່ງ ໃຫ້ເຮົານັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໄດ້ແຕ່ເຈັດໄມ້ທຸກຄົນເນາະ. ໂອ້ ເສຍດາຍອໍເດີນີ້ ນີ້ຜິດພາດໄປໜ້ອຍໜຶ່ງ. ຄັນວ່າຂຶ້ນຂຽວກ່ອນນີ້ ໂອ້ຍ ໂອເຄທຸກຄົນເນາະ ໄດ້ເຈັດໄມ້ຕິດເນາະ ບໍ່ໄດ້ ໂອ້ ບໍ່ໄດ້ 10 ໄມ້ຊ້ຳເນາະ. ຄວາມຫວັງຂອງເຮົາຄື 10 ໄມ້ຕິດ. ຈັ່ງໃດທຸກຄົນມີກຳໄລບໍ່? ດຽວເບິ່ງກ່ອງຂອງ ເອີຍເດ້ ກ່ອງຂອງຂວັນມາແລ້ວບາດນີ້ເນາະ. ມາທຸກຄົນເປີດກ່ອງຂອງຂວັນ ກຳໄລ 79.5 ຫຼຽນເນາະ ໃນຮອບນີ້ເນາະ ກຳໄລ 79.5 ຫຼຽນເນາະ. ຫຼັງຈາກທີ່ເຮົາຈັບຈຸດຕະຫຼາດໄດ້ ເຮົາກໍວິນມາລົວໆເລີຍເນາະ. ໂອເຄ ກຳໄລມື້ນີ້ 193 ຫຼຽນ ເປົ້າໝາຍຄື 200 ຫຼຽນຕໍ່ມື້ເນາະ. ແຕ່ວ່າກະໂອເຄ ມາເປັນກິດຈະກຳເດີທຸກຄົນເດີ ເປັນກິດຈະກຳຄືເກົ່າເນາະ ເປັນກິດຈະກຳຄືເກົ່າ. ມື້ນີ້ນີ້ແບບໂຫດໆເລີຍ ສຳລັບທຸກຄົນທີ່ເຂົ້າມາຮ່ວມເນາະ 15 ຄົນເນາະ 15 ຄົນ. ສະບາຍດີ ຕຶງແທ້ ໂຫດແທ້ຈານວ່າ ຟຸກຊື່ໆຕິມື້ນີ້ເນາະ. ທຸກຄົນເນາະ ສຳລັບທຸກຄົນທີ່ຢູ່ໃນມີດຕິ້ງນີ້ເນາະ ໃຫ້ທຸກຄົນພິມຄຳຕອບມາເດີເນາະ. ສຳລັບກ່ອງຂອງຂວັນນີ້ ຂ້ອຍເປີດມາຈະໄດ້ຈັກຫຼຽນເນາະ ຫຼັງຈຸດນີ້ຈັກໂຕ ໃຫ້ທຸກຄົນຕອບໃຫ້ມັນຖືກເນາະ. ຖ້າໃຜທີ່ຕອບຖືກ ຂ້ອຍຈະແຈກໃຫ້ເລີຍເນາະ. ອັນນີ້ບໍ່ຂີ້ຖີ່ກັນເນາະ ທຸກຄົນຕອບຖືກຂ້ອຍໃຫ້ເລີຍເນາະ. ຂໍພຽງແຕ່ທຸກຄົນຕອບຖືກເນາະ ຄົນໜຶ່ງໜຶ່ງຄຳຕອບເດີທຸກຄົນເດີເນາະ. ຖ້າໃຜທີ່ໄດ້ເຂົ້າຮ່ວມມີດຕິ້ງຂ້ອຍເປັນປະຈຳຈະຮູ້ເນາະວ່າ ຄັນວ່າຂ້ອຍໄດ້ກິດຈະກຳໂຕນີ້ເນາະ ຂ້ອຍຈະແຈກໃຫ້ທຸກຄົນເນາະ ເຮັດກິດຈະກຳແຈກ. ຂໍພຽງແຕ່ທຸກຄົນໝານເນາະ ຜູ້ໃດທີ່ແບບເຮັດບຸນມາຫຼາຍບໍ່ ກະໝານໆແດ່ເນາະ. ແຕ່ສ່ວນຫຼາຍຍັງບໍ່ມີໃຜໄດ້ເດ້ເນາະ. ພິມມາເບິດແລ້ວບໍ່ທຸກຄົນ? 15 ຄົນເນາະ ເພາະວ່າຄົນ ໂອ້ ຄົນກໍບໍ່ໄດ້ເຂົ້າຮ່ວມຫຼາຍປານໃດ. ໂອເຄ ໂອ້ ກໍບໍ່ຄິດວ່າຊິວິນຮອດເຈັດໄມ້ເນາະ. ໂອ້ ເສຍດາຍໄມ້ທີແປດມື້ກີ້ນີ້ທຸກຄົນເນາະ ລັງເລໄປໜ້ອຍໜຶ່ງ. ຖ້າມັນຂຶ້ນຂຽວຄອນເຟີມແບບສອງແທ່ງຊັດເຈນກ່ອນໜ້າຫັ້ນນີ້ ໂອ້ໂຫ ຂ້ອຍມື້ນີ້ມີໂອກາດ 10 ໄມ້ເລີຍເນາະ. ໂອ້ ເສຍດາຍ ເສຍດາຍ. ໂອເຄ ມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເບິດແລ້ວບໍ່ທຸກຄົນ? ຄືວ່າມີທັງຮອດ 15 ຄົນທີ່ເຂົ້າມາຮ່ວມເນາະ ແຕ່ວ່າຄຳຕອບນີ້ທຸກຄົນພິມມາເບິດແລ້ວບໍ່ເນາະ ຫຼືວ່າຍັງບໍ່ຮູ້ບ່ອນພິມບໍ່? ຖ້າພິມເບິດນີ້ຂ້ອຍຈະສະເຫຼີຍແລ້ວເດ້ນີ້ເນາະ ຂ້ອຍຊິສະເຫຼີຍຄຳຕອບແລ້ວນະ. ພ້ອມເນາະທຸກຄົນເນາະ ພ້ອມເນາະ. ມາ ຖ້າພ້ອມແລ້ວກະຈັດເລີຍເຮົາ ຈັດເລີຍຮອບນີ້ ງາມໆເລີຍແຫຼະເນາະ. ມາ ໂອເຄ ໂອ້ ທຸກຄົນເນາະ ເອົາ ພິມຄຳຕອບມາເບິດທຸກຄົນແລ້ວເນາະ. ກ່ອງຊະນະຫ້າໄມ້ຕິດເນາະ. ໂອ້ ບໍ່ມີກ່ອງຊະນະເຈັດໄມ້ຕິດທຸກຄົນເນາະ. ເຈັດໄມ້ຕິດນີ້ຄືຊິໄດ້ຫຼາຍເນາະ. ມາ ໂອເຄ ມາລຸ້ນມານຳກັນທຸກຄົນ ນັບຖອຍຫຼັງເນາະ. ມື້ນີ້ນີ້ເປັນກິດຈະກຳແຈກໃຫ້ທີມງານເຮົາເນາະ ແບບໝານໆເນາະ. ໃຜຈະເປັນຜູ້ໂຊກດີ? ນັບຖອຍຫຼັງເລີຍ ຫ້າ ສີ່ ສາມ ສອງ ໜຶ່ງ 14.54 ທຸກຄົນເນາະ. ໂອ້ໂຫ ໄດ້ຫຼາຍແທ້ມື້ນີ້ ມັນຄືໝານແທ້ວະ. ຫຶ ມາເບິ່ງວ່າຄຳຕອບມີໃຜຕອບຖືກ ມີໃຜຕອບຖືກບໍ່ ມີໃຜຕອບຖືກບໍ່? 14.44 ໂອ້ໂຫ ຜິດໄປຕົວດຽວເນາະ. ລາທຳມະວົງ ຜິດໄປຕົວດຽວ ຜິດໄປເລກ 4 ເນາະ. ໂອ້ ເຈັບໃຈສຸດ. ໂອ້ໂຫ ທຸກຄົນເນາະ ບໍ່ມີຄົນຕອບຖືກຊ້ຳ ເກືອບຖືກ. ໂອ້ໂຫ ແມ່ນ ໂອ້ ສະແດງວ່າທຳບຸນມາໜ້ອຍຕິນີ້ເນາະ. ເອົາ ອີກໜ້ອຍດຽວ ອີກໜ້ອຍດຽວ ຮອບໜ້າຕ້ອງໄດ້ແລ້ວລະເນາະ. ຮອບນີ້ຊະນະເຈັດໄມ້ຕິດເນາະ. ໂອ້ໂຫ ສຸດຍອດເລີຍເນາະ. ໂອເຄ ທຸກຄົນເນາະ ບໍ່ຜິດຫວັງເນາະ. ນີ້ແຫຼະຫຼັກການ ຄືຫຼັກໆ ຖ້າວ່າທຸກຄົນໝັ່ນສຶກສາເນາະ ພັດທະນາຝີມືການເທຣດຂອງຕົວເອງເປັນປະຈຳເນາະ ເປັນປະຈຳເດີເນາະ ຢ້ຳວ່າເປັນປະຈຳທຸກມື້ທຸກມື້ເນາະ. ຄືຂ້ອຍເອງເປັນຫຍັງເທຣດລະມີອັດຕາການຊະນະສູງເນາະ ມັນຂຶ້ນຢູ່ກັບການຝຶກຝົນແທ້ໆເດ້ທຸກຄົນເນາະ. ຖ້າມື້ໃດມື້ໜຶ່ງທີ່ຂ້ອຍບໍ່ເທຣດເລີຍເນາະ ຂ້ອຍຫ່າງຫາຍໄປເຫິງ ແລ້ວຂ້ອຍກັບມາເທຣດນີ້ ບອກເລີຍເນາະ ການວິເຄາະກຣາຟຂອງຂ້ອຍນີ້ຈະຂາດປະສິດທິພາບເນາະ ມັນຈະຫຼຸດລົງເລີຍແຫຼະເນາະ. ຖ້າຊັ້ນແລ້ວ ຖ້າໃຜທີ່ຝຶກຝົນຢ່າງເປັນປະຈຳເນາະ ມັກສັງເກດເບິ່ງກຣາຟເນາະ ເຮົາຕ້ອງເບິ່ງຫຼາຍໆອົງປະກອບເດ້ທຸກຄົນເນາະ ຫຼາຍໆອົງປະກອບເນາະ. ຄືຂ້ອຍເບິ່ງມື້ນີ້ນີ້ ແມ່ນເນາະ ຊ່ວງແລກນີ້ ຂ້ອຍພາດໄປຮອດສາມໄມ້ເນາະ ເພາະວ່າຫຍັງ ເຮົາຍັງຈັບຈຸດມັນເທື່ອເນາະ ສັງເກດວ່າມັນກຳລັງຊິເປັນຂາຂຶ້ນບໍ່ເນາະ ຕາມຊື້ຂຶ້ນໄປ. ຫຼັງຈາກນັ້ນ ເຫັນວ່າມັນເກີດມາເປັນສາມແທ່ງທຽນແດງໂຕນີ້ເນາະ ສາມແທ່ງທຽນແດງໂຕນີ້ ແລ້ວມັນມາພັກໂຕຂຽວເນາະ ຫຼັງຈາກມັນພັກໂຕຂຽວລົງມາແດງຕໍ່ເນາະ ເຫັນບໍ່ ຂ້ອຍຕາມຂາຍລົງມາໃນຈຸດນີ້ເລີຍເນາະ ຕາມຂາຍ ຕາມຂາຍ ແລ້ວກະເຮົາກະສັງເກດເບິ່ງວ່າແທ່ງທຽນມັນລົງມາຄ່ອນຂ້າງທີ່ຈະຕ່ຳແລ້ວເນາະ ມັນກະເລີ່ມມາພັກໂຕເນາະ ເຫັນບໍ່ ແທ່ງນີ້ແຮ່ງໝັ້ນໃຈເລີຍເນາະ ມັນພັກໂຕສອງແທ່ງທຽນຂຽວ ໃນແນວໂນ້ມຂາລົງເນາະ ເຮົາຕາມຂາຍມາອີກເນາະ. ໂອ້ ເສຍດາຍເນາະ ແມ່ນນັ້ນນີ້ກັບໂຕຂຶ້ນໄປເນາະ. ແທ່ງທຽນກ່ອນທີ່ວ່າມັນຈະກັບໂຕ ມັນຈະເກີດມາເປັນລັກສະນະແບບນີ້ເນາະ ໜຶ່ງ ເປັນແທ່ງທຽນກືນກິນເນາະ ຄືຂ້ອຍໄດ້ເອົາຄລິບລົງໄປລ່າສຸດ ເປັນແທ່ງທຽນກືນກິນນີ້ ມັນບົ່ງບອກເຖິງສັນຍານການກັບໂຕເນາະ ເຫັນບໍ່ ໂຕນີ້ເລີຍເນາະ ແທ່ງທຽນຂຽວໂຕນີ້ມັນກືນກິນ ແທ່ງທຽນແດງກໍເລີ່ມກັບໂຕ ແລ້ວກໍມາຈຸດນີ້ກໍມີຄືກັນເດີ ສຳລັບແທ່ງທຽນກືນກິນ ເຫັນບໍ່ ແທ່ງທຽນໂຕນີ້ເລີຍເນາະ ມັນຂຶ້ນໄປເນາະ ເກີດທີ່ຈະເປັນແທ່ງທຽນແຮມເມີເນາະ ຫຼືວ່າເປັນຫົວຄ້ອນເນາະ ເຫັນບໍ່ ມັນລົງມາກືນກິນໂຕນີ້ ແລ້ວກໍກັບໂຕລົງມາເນາະ ເກີດມາເປັນສາມແດງຈັ່ງຊີ້ອີກເນາະ. ສັງເກດເບິ່ງອິນດິເຄເຕີໂຕນີ້ໄປພ້ອມເນາະ ຈຸດທີ່ມັນຕັດກັນເດີ ຕັດກັນປຶບ ເຮົາຕາມຂາຍເລີຍເນາະ ຕັດກັນຂຶ້ນປຶບ ເຮົາຕາມຊື້ເລີຍເນາະ. ເຮົາມາເບິ່ງຈຸດທີ່ມັນກຳລັງເກີດໃນປັດຈຸບັນເນາະ ແທ່ງທຽນນີ້ ຖ້າວ່າມັນປິດຂຽວນີ້ ເຮົາມານັບເບິ່ງຍ້ອນຫຼັງກໍໄດ້ເນາະ ມາເບິ່ງນຳກັນວ່າມັນຊິເປັນຂຽວບໍ່ ໜຶ່ງເນາະ ສອງ ສາມ ສີ່ ຫ້າ ຫ້າແທ່ງທຽນເດີທຸກຄົນເດີເນາະ. ຫຼັງຈາກທີ່ແທ່ງທຽນນີ້ເປັນແດງເນາະ ອັນນີ້ນັບສະເພາະແທ່ງທຽນອອກຜົນເດີ ໂຕນີ້ເປັນຂຽວ ເຫັນບໍ່ ຂຽວ ໂຕນີ້ກໍຂຽວ ໂຕນີ້ກໍຂຽວ ໂຕນີ້ຂຽວ ເຫັນບໍ່ ຂຽວສີ່ໄມ້ແລ້ວມັນເປັນແດງໂຕນີ້ເນາະ ໂຕນີ້ເປັນຂຽວ ແລ້ວກໍລົງມາແດງໂຕນີ້. ໂອ້ ງາມໆເລີຍທຸກຄົນເນາະ ສຳລັບຈຸດນີ້ເນາະ ເອີ້ນວ່າເປັນຈຸດທຳມາຫາກິນຂອງຂ້ອຍເລີຍແຫຼະເນາະ ກໍຖືວ່າບໍ່ຜິດຫວັງສຳລັບຮອບນີ້. ໂອເຄ ເວລາກະພໍດີເບິດເລີຍທຸກຄົນເນາະ ເອົາໄວ້ເປັນມື້ໜ້າເນາະ ມື້ໜ້າຂ້ອຍຈະແຈ້ງລົງໄປລ່ວງໜ້າວ່າຈະເປີດມີດຕິງເນາະ. ມື້ນີ້ນີ້ຂຶ້ນແບບກະທັນຫັນເນາະ ຂຶ້ນແບບກະທັນຫັນ ບໍ່ໄດ້ແຈ້ງລົງໄປເນາະ ແຕ່ວ່າມັນໝານຢູ່ນະ. ໂອເຄ ບໍ່ຜິດຫວັງຮອບນີ້. ເອົ້າ ທຸກຄົນເນາະ ອັນໃດນ້ອຍກະເກັບເອົາຮອບລະໜ້ອຍເນາະ ການລົງທຶນເຮົາຕ້ອງເບິ່ງເປັນໄລຍະຍາວເນາະ. ໂອເຄ ໄວ້ມື້ໜ້າເຈີກັນທຸກຄົນເນາະ ມື້ໜ້າອາດຈະໄດ້ຮອດ 10 ໄມ້ຕິດກໍເປັນໄປໄດ້ເນາະ. ໂອເຄ ບາຍບາຍ.